ມື້ນີ້ຈາກະຊິມາຣີວິວໄປຫາເກັບຜັກນອກ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງອີກແລ້ວເດີ້. ກໍຄືອັນນີ້ຈະເປັນຄລິບແລກຂອງປີເລີຍກໍວ່າໄດ້ທຸກຄົນ ເພາະວ່າຕອນຈອຍຖ່າຍແມ່ນຊ່ວງເກັບຜັກນອກ ມັນເປັນຊ່ວງທ້າຍປີ 2025 ຕອນນີ້ກໍ 2026 ແລ້ວ ກໍເລີຍວ່າເປັນຄລິບແລກຂອງປີເລີຍກໍວ່າໄດ້ ໄປຫາເກັບຜັກນອກ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງ ກໍຄືຈະມາຊຸບໃສ່ໝາກງາ ໃສ່ໝາກຖົ່ວຫຍັງແບບນີ້ໃຫ້ທຸກຄົນເບິ່ງເດີ້. ແລ້ວມື້ນີ້ຈອຍເອົາມາເຮັດແນວໃດກິນ ຈອຍເອົາຫຍັງປຸງແດ່ ກໍກຽມຮັບຊົມຄລິບເຕັມຄລິບຍາວກັນເລີຍເດີ້. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ້ທຸກຄົນ. ສະບາຍດີທຸກຄົນ, ມື້ນີ້ຈອຍກໍຢູ່ນາຄືເກົ່າເດີ້. ຕື່ນເຊົ້າມາເຮັດວຽກເຮັດການໝົດແລ້ວ ຈອຍກໍຊິໄປຫາແນວກິນ ເພື່ອມາເຮັດແນວກິນຕອນທ່ຽງໃຫ້ທຸກຄົນເບິ່ງ. ເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະຕ້ອງໄປເລາະຫາເກັບຜັກນອກຢູ່ໃນສວນເດີ້. ຄືຈະໄປເກັບຢູ່ໃນສວນນະ ຜັກກາດທີ່ເຮົາປູກເອົາໄວ້ ຜັກຫອມ ຜັກກາດຫຍັງແບບນີ້ ຜັກກາດ ຜັກຫອມ ມັນແກ່ໝົດແລ້ວ ຕັດໄປໄວ້ແລ້ວ ຍັງເຫຼືອແຕ່ຜັກຊີເດ້ທຸກຄົນ ຢູ່ໃນເນາະ ຢູ່ໃນສວນຍັງເຫຼືອແຕ່ຜັກຊີ ແລ້ວກໍໝາກແຕງແບບນີ້ນະ. ຈອຍກໍເລີຍວ່າມາເລາະຫາເກັບຜັກນອກ ມັນກຳລັງອອກງາມໆຢູ່ໃນສວນນີ້. ຕໍ່ມາຈອຍກໍຕ້ອງ ກ່ອນຈອຍຈະໄປເກັບຜັກ ຈອຍກໍຕ້ອງເລາະປິດເອົາໝາກແຕງກ່ອນເດີ້ທຸກຄົນ. ໝາກແຕງງາມໆເລີຍນະ ວ່າງາມກໍບໍ່ງາມດອກ ໝາກແຕງມັນໃກ້ຊິ ຕົ້ນມັນໃກ້ຊິຕຸຍແລ້ວແບບນີ້ນະ ໝາກແຕງກໍເລີຍບໍ່ງາມປານໃດ ຄືຢ່າງທີ່ເຫັນແຫຼະທຸກຄົນ. ໝາກແຕງບໍ່ຄ່ອຍງາມເດີ້ ເພາະວ່າກົກມັນໃກ້ຊິຕຸຍແລ້ວແບບນີ້ນະ. ອັນນີ້ຈອຍກໍຕ້ອງມາເລາະຫາເກັບເອົາຜັກນອກກ່ອນທຸກຄົນ. ຫຼັງຈາກເກັບ ບໍ່ແມ່ນເກັບຜັກນອກ ຄືເກັບໝາກແຕງ ເອົາໝາກແຕງແລ້ວ ແລ້ວຕໍ່ມາກໍຈະຕ້ອງມາເລາະຫາເກັບຜັກນອກທຸກຄົນ. ຜັກນອກກຳລັງງາມເດ້ ຜັກນອກຢູ່ໃນສວນຂອງຈອຍນີ້ ຄືແບບວ່າມັນກຳລັງຫາກອອກໃໝ່ນະທຸກຄົນ ຫາກອອກໃໝ່ໄດ້ອອກເກົ່າໄດ້ແບບນີ້ ເຮົາຈະຕ້ອງເລາະຫາເກັບເອົາແຕ່ໂຕອັນທີ່ມັນຫາອອກອ່ອນໆແບບນີ້ທຸກຄົນ. ອັນນີ້ກໍຄືເປັນການເກັບຜັກນອກຂອງຈອຍເດີ້ ກໍຈະເກັບແບບງ່າຍໆ ເອົາມາເປັນເຄືອເລີຍ ເພາະວ່າເຮົາໄປຈະໄປສ້ອມອີກເທື່ອໜຶ່ງ. ຕອນເກັບນີ້ ອັນໃດຍາວກໍເອົາຍາວ ອັນໃດສັ້ນກໍເອົາສັ້ນ ເພາະວ່າເວລາເຮົາເກັບໄປແລ້ວ ເຮົາກໍຈະໄດ້ໄປສ້ອມອີກເທື່ອໜຶ່ງ ເພາະວ່າຕອນເກັບນີ້ມັນແດດຮ້ອນແຮງ ເຮົາຊິເກັບແລ້ວສ້ອມພ້ອມ ມັນກໍຈະບໍ່ໄຫວ. ຊ່ວງນີ້ມັນເລີ່ມເຂົ້າໜ້າຮ້ອນແລ້ວເດີ້ ຢູ່ບ້ານຈອຍແມ່ນຕອນທ່ຽງອາກາດຮ້ອນ ແຕ່ຕອນກາງຄືນນີ້ນອນຫົ່ມຜ້າສອງໂຕທຸກມື້ ເພາະວ່າອາກາດໜາວ ຄືດີແຮງນະທຸກຄົນ. ມື້ສວຍອາກາດຮ້ອນ ແຕ່ວ່າມື້ແລງອາກາດເຢັນ ແລ້ວກໍນອນຕ້ອງຫົ່ມຜ້າສອງໂຕ ເພາະວ່າອາກາດໜາວ ກໍຄືວ່າໂຄດດີເລີຍນະ. ເພາະວ່າເຖິງວ່າມັນຈະຮ້ອນກໍຢ່າ ຕອນສວຍມັນບໍ່ເປັນຫຍັງ ຕອນສວຍຊື່ໆ ແຕ່ວ່າຕອນເຮົານອນອາກາດເຢັນກໍດີແລ້ວແບບນີ້ນະ. ອັນນີ້ຄືຈະຕ້ອງເກັບເອົາຜັກນອກກ່ອນເດີ້ທຸກຄົນ. ຫຼັງຈາກນີ້ຈອຍເກັບຜັກນອກມາພໍແລ້ວ ຕໍ່ມາຈອຍກໍຕັດພາບມາຍັງຖຽງນາເລີຍທຸກຄົນ. ກໍທັງເລື່ອງຜັກນອກ ແລ້ວກໍໂທລະສັບແມ່ນເບິ່ງລະຄອນຈີນໄປນຳ ເພາະວ່າຕິດແຮງລະຄອນຈີນ. ເຮົາກໍເລີຍວ່າທຸກຄົນກໍສ້ອມຜັກ ມື້ໜຶ່ງມັນສ້ອມຜັກ ຕາພັດບາງເທື່ອກໍແລເບິ່ງໂທລະສັບ ຫຼືວ່າຟັງສຽງໄປນຳແບບນີ້ນະ. ມັກເບິ່ງແຮງລະຄອນຈີນ ຄືເປັນຄັ້ງແລກເລີຍທີ່ເປີດເຜີຍທຸກຄົນເບິ່ງວ່າສິ່ງທີ່ຈອຍມັກເບິ່ງຜ່ອນຄາຍກໍຄືລະຄອນຈີນ. ຄືຈອຍກໍບໍ່ຄ່ອຍນັ້ນດອກທຸກຄົນ ແບບບໍ່ຄ່ອຍອັນມັກເປີດເຜີຍເລື່ອງທີ່ເຮົາມັກເບິ່ງນະ ກໍຄືຄັ້ງແລກເລີຍທີ່ເປີດເຜີຍ ຄືມັກເບິ່ງລະຄອນຈີນ ກໍຄືເປັນພາກໄທອີ່ຫຍັງປະມານນີ້ນະ ລະຄອນຈີນແຕ່ວ່າສັບໄທແບບນີ້ນະ ເພາະວ່າສັບຈີນເຮົາກໍບໍ່ຮູ້ຄວາມ. ຕໍ່ມາຫຼັງຈາກຈອຍສ້ອມຜັກນອກໝົດແລ້ວ ຕໍ່ມາຈອຍກໍຈະຕ້ອງກຽມເອົາໄປລ້າງເດີ້ທຸກຄົນ. ຫຼັງຈາກສ້ອມແລ້ວ ເຮົາກໍຈະຕ້ອງເອົາໄປລ້າງຜັກນອກ ເພາະວ່າສ້ອມມັນ ເຮົາສ້ອມອອກຂີ້ເຫຍື້ອ ແລ້ວກໍສ້ອມອອກໃບດອກມັນ ເພາະວ່າມັນມີດອກ ແລ້ວຕ້ອງເອົາອອກ ດອກມັນຈະຂົມແຮງເດີ້ທຸກຄົນ. ເຮົາກໍເລີຍຕ້ອງເອົາດອກມັນອອກ ດຽວມັນຂົມນະ ດອກມັນ. ຫຼັງຈາກເຮົາລ້າງແລ້ວ ແລ້ວຕໍ່ມາຈອຍກໍກຽມມາດັງໄຟເດີ້ທຸກຄົນ ດັງໄຟເພື່ອເຮົາຈະມາຕົ້ມຜັກນອກ ເພື່ອຈະຊຸບເດີ້. ມື້ນີ້ຈອຍຈະເຮັດເມນູຊຸບ ເພາະວ່າຊ່ວງກ່ອນມັນຈອຍເອົາມາເຮັດຍຳ ແຕ່ຕອນມັນຍັງອ່ອນຫາກອອກ ຕອນນີ້ຈະເອົາມາຊຸບເດີ້. ຫຼັງຈາກຄ້າງໝໍ້ແລ້ວກໍເອົານ້ຳໃສ່ ແລ້ວກໍເອົາໝໍ້ປິດໄວ້ ແລ້ວຫຼັງຈາກເຮົາຖ້າໝໍ້ນ້ຳເດືອດ ເຮົາກໍຈະຕ້ອງກຽມເຄື່ອງປຸງ ກໍຈະຕ້ອງເອົາຂີງລົງມາ ແລ້ວກໍຈະເອົາກະທຽມໃສ່ ແລ້ວກໍຕຳເອົາໄປແບບນີ້ທຸກຄົນ. ນີ້ເຄື່ອງປຸງຂອງຈອຍກໍຈະມີແຄ່ນີ້ເດີ້ ເວລາໃສ່ຊຸບຜັກນອກນະ. ຫຼັງຈາກເຮົາຕຳແລ້ວ ແລ້ວມາເບິ່ງໝໍ້ ເບິ່ງໝໍ້ ເບິ່ງວ່າມັນເດືອດແລ້ວບໍ່. ຄັນມັນເດືອດແລ້ວກໍຄືກຽມຈະຕົ້ມແບບນີ້ນະ. ແຕ່ວ່າມືໜຶ່ງກໍຂາດບໍ່ໄດ້ ຄືຢ່າງວ່າແຫຼະ ມືໜຶ່ງມັນຈັບແຕ່ໂທລະສັບເບິ່ງລະຄອນຈີນ. ຕະຫຼົກແຮງທຸກຄົນ ທັງຢາກຖ່າຍຄລິບ ທັງຢາກເບິ່ງໜັງ ໂຄດຕະຫຼົກ. ຫຼັງຈາກໝໍ້ມັນເດືອດແລ້ວທຸກຄົນ ຈອຍກໍຕ້ອງເອົາຜັກໃສ່ ຜັກໃສ່ເບິ່ງຜັກມັນສຸກແລ້ວ ຕໍ່ມາຈອຍຈະເອົາມາໃສ່ນ້ຳເຢັນເດີ້. ເຂົາບອກວ່າການທີ່ເອົາຜັກມາໃສ່ນ້ຳເຢັນແບບນີ້ ຈະເຮັດໃຫ້ຜັກເຮົາຂຽວງາມແບບນີ້ນະ. ຫຼັງຈາກມັນໃສ່ນ້ຳເຢັນແລ້ວ ຕໍ່ມາກໍເອົານ້ຳຖອກຖິ້ມ ຕໍ່ມາກໍກຽມມາປຸງເລີຍ ກໍຈະຕ້ອງໃສ່ເຄື່ອງປຸງ ໝາກເຜັດ ເຄື່ອງຫອມທີ່ເຮົາຕຳຫັ້ນ. ຫຼັງຈາກນັ້ນແລ້ວກໍຈະໃສ່ໝາກງາ ແຕ່ວ່າໝາກງາຈອຍບໍ່ມີ ຈອຍມັນຈະເອົາໝາກຖົ່ວດິນໃສ່ເດີ້ທຸກຄົນ. ຈອຍບໍ່ມີໝາກງາ ຈອຍກໍຕ້ອງເອົາຖົ່ວດິນໃສ່ແບບນີ້. ເພື່ອເພີ່ມຄວາມມັນຂອງມັນ. ຫຼັງຈາກນັ້ນກໍຊີມເບິ່ງວ່າຈອບບໍ່ ມັນຈອບແລ້ວກໍຄືກຽມຈະກິນເລີຍທຸກຄົນ. ເຮັດເອງກິນເອງກໍຄືແຊບ ແຊບໆ ກໍຕ້ອງແຊບ ເພາະວ່າມັກແນວໃດເຮົາເຮັດກິນເອງເດ້. ຄືບໍ່ແມ່ນຜູ້ໃດເຮັດໃຫ້ເຮົາກິນ ແມ່ນເຮົາເຮັດກິນເອງ ແຊບບໍ່ແຊບກໍຄືແຊບແບບນີ້ແຫຼະ. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ຈອຍເດີ. ຈອຍກໍຊິພະຍາຍາມອັບເດດ ຖ່າຍຄລິບໃໝ່ມາໃຫ້ທຸກຄົນເບິ່ງເລື້ອຍໆ. ສຳລັບຄລິບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.